ແຂວງອັດຕະປື ກວດພົບການສໍ້ລາດບັງຫຼວງ 38 ຄົນ, ພະນັກງານລັດ 19 ຄົນ, ຍັກຍອກເງິນລັດສາມບ່ວງໃຫຍ່. ເຈົ້າ, ເຂົ້າໃຈວ່າຫຼາຍທ່ານຄົງຊິຮັບຮູ້ແລ້ວກ່ຽວກັບຂ່າວໆນີ້, ແຕ່ວ່າເພື່ອຜູ້ທີ່ຍັງບໍ່ທັນຮູ້ ແລະກະນີ້ບໍ່ແມ່ນເປັນການຫຼິ້ນການເມືອງເນາະເຈົ້າ, ພຽງແຕ່ຢາກນຳສະເໜີຂ່າວໆທີ່ເກີດຂຶ້ນຢູ່ບ້ານເຮົາມາຝາກມາຕ້ອນກັບທ່ານຜູ້ຊົມເດີ. ເອົາລະເຈົ້າທ່ານຜູ້ຊົມ, ທາງແຂວງອັດຕະປືນີ້ ເພິ່ນກະກວດພົບການສໍ້ລາດບັງຫຼວງເຖິງ 38 ຄົນ, ພະນັກງານລັດ 19 ຄົນ. ໃນນັ້ນໄດ້ມີການຍັກຍອກເງິນລັດໄປສາມບ່ວງໃຫຍ່. ໜຶ່ງ, ບ່ວງເງິນຜິດດ່ຽງຫົກບ່ວງ ເຖິງ 15.3 ຕື້ກີບ ບວກກັບ 369,000 ໂດລາສະຫະລັດ. ສອງ, ບ່ວງລາຍຮັບແຂວງ 90 ຕື້ກີບ ແລະ ສາມ, ບ່ວງເງິນກູ້ຢືມ LDB ຫຼືວ່າ Lao Development Bank 53 ຕື້ກວ່າກີບເຈົ້າ. ອີງຕາມຂໍ້ມູນຈາກທາງຂ່າວເສດຖະກິດສັງຄົມ ເພິ່ນລາຍງານໃຫ້ຮູ້ວ່າ ໃນວັນທີ 10 ມີນາ 2026 ນີ້ ທີ່ຫ້ອງປະຊຸມສຳນັກງານອົງການປົກຄອງແຂວງ, ທ່ານ ສຸວັນສີ ແກ້ວວິເສດ ຄະນະປະຈຳພັກແຂວງ, ປະທານຄະນະກວດກາພັກ, ອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ ໄດ້ຖະແຫຼງຂ່າວຜ່ານສື່ມວນຊົນຂອງແຂວງ ກ່ຽວກັບຜົນຂອງການກວດກາ, ເກັບກຳຂໍ້ມູນ ແລະ ສືບສວນສອບສວນຄະດີການສໍ້ລາດບັງຫຼວງບ່ວງເງິນຫົກບ່ວງ, ບ່ວງເງິນ 90 ຕື້ກວ່າກີບ ແລະ ບ່ວງເງິນ 53 ຕື້ກວ່າກີບ, ເຊິ່ງເນື້ອໃນບົດຖະແຫຼງມີດັ່ງນີ້. ສະພາບລວມຂອງຄະນະສະເພາະກິດ 560 ຄະນະສະເພາະກິດແຂວງ ຕາມຂໍ້ຕົກລົງຂອງເຈົ້າແຂວງ ສະບັບເລກທີ 560/ຈຂ.ອປ ລົງວັນທີ 15 ພຶດສະພາ 2025 ປະກອບມີເຈັດພາກສ່ວນເຂົ້າຮ່ວມຄື ອົງການກວດກາລັດແຂວງ, ຫ້ອງວ່າການແຂວງ, ຄະນະຈັດຕັ້ງແຂວງ, ກອງບັນຊາການ ປກສ ແຂວງ, ອົງການໄອຍະການປະຊາຊົນແຂວງ, ສານປະຊາຊົນແຂວງ ແລະ ພະແນກການເງິນແຂວງ. ມີພະນັກງານທັງໝົດ 27 ທ່ານ, ໃນນັ້ນມີຍິງສາມທ່ານ ແລະ ຍັງມີຂໍ້ຕົກລົງເພີ່ມເຕີມອີກຈຳນວນໜຶ່ງ ເພື່ອຈັດຕັ້ງປະຕິບັດວຽກງານຕາມພາລະບົດບາດ, ໜ້າທີ່ ແລະ ສິດທີ່ກຳນົດໄວ້ໃນຂໍ້ຕົກລົງ, ປະຕິບັດຕາມການນຳພາຊີ້ນຳຂອງຄະນະນຳແຂວງ ແລະ ກົດໝາຍທີ່ກ່ຽວຂ້ອງ. ພ້ອມນັ້ນກໍໄດ້ກຳນົດວຽກງານທີ່ຈະຕ້ອງສຸມໃສ່ ແລະ ກໍຕ້ອງໄດ້ມອບໝາຍໃຫ້ບຸກຄົນຮັບຜິດຊອບສ້າງແຜນການເຄື່ອນໄຫວຂອງຄະນະສະເພາະກິດຢ່າງລະອຽດຈະແຈ້ງ, ໂດຍແບ່ງອອກເປັນສາມໜ່ວຍງານຄື ໜ່ວຍງານສືບສວນສອບສວນ, ໜ່ວຍງານເກັບກຳຂໍ້ມູນຫຼັກຖານ, ບັນຊີເງິນຝາກ ແລະ ຄຸ້ມຄອງເຄື່ອງຂອງກາງ ແລະ ໜ່ວຍງານກອງເລຂາ ເພື່ອຈັດຕັ້ງປະຕິບັດວຽກງານຕົວຈິງ, ເກັບກຳຂໍ້ມູນຫຼັກຖານ, ສືບສວນສອບສວນເປົ້າໝາຍ, ຍຶດອາຍັດເຄື່ອງຂອງກາງ ແລະ ປະຕິບັດວຽກງານອື່ນໆ ໃຫ້ມີຄວາມຈະແຈ້ງຊັດເຈນ, ໂດຍສະເພາະແມ່ນສຸມໃສ່ບ່ວງເງິນຜິດດ່ຽງຫົກບ່ວງ, ບ່ວງເງິນ 90 ຕື້ກວ່າກີບ ແລະ ບ່ວງເງິນ 53 ຕື້ກີບ ທີ່ແຂວງໄດ້ກູ້ຢືມນຳທະນາຄານພັດທະນາລາວ. ຂະບວນການ ແລະ ຂັ້ນຕອນໃນການແກ້ໄຂ, ວິທີການນຳໃຊ້ຕາມຫຼັກວິຊາສະເພາະຂອງວຽກງານສືບສວນສອບສວນ, ປະສານສົມທົບການສະໜອງວິໄຈຂໍ້ມູນທີ່ເປັນວິທະຍາສາດ, ທັງປຸກລະດົມຊຸກຍູ້ທຸກພາກສ່ວນທີ່ກ່ຽວຂ້ອງໃນສັງຄົມ ໃນການສະໜອງຂໍ້ມູນທີ່ເປັນປະໂຫຍດ ເພື່ອສົມທົບໃສ່ເອກະສານອະນຸມັດການຖອນເງິນຈາກຄັງເງິນປະຈຳແຂວງ, ບັນດາພະແນກການທີ່ກ່ຽວຂ້ອງ, ບັນດາພະແນກການກົມກອງທີ່ມີບັນຊີເງິນຝາກຢູ່ຄັງເງິນໃນແຕ່ລະໄລຍະ, ດຳເນີນທຸກວິທີການ, ມາດຕະການທີ່ຈຳເປັນ ເພື່ອໃຫ້ຜູ້ຕ້ອງຫາທີ່ເອົາຕົວຫຼົບໜີ ຄື ທ້າວ ສຸວິໄຊ ສຸລິຍະໄລ ຫຼື ໝູ ທີ່ເອົາຕົວຫຼົບໜີໄປລີ້ຢູ່ປະເທດໄທ ໃຫ້ເຂົ້າມາມອບໂຕ. ຈົນສຸດທ້າຍໃນວັນທີ 4 ທັນວາ 2024 ຜູ້ກ່ຽວກໍໄດ້ເຂົ້າມາມອບຕົວຕໍ່ເຈົ້າໜ້າທີ່. ຜ່ານການສືບສວນສອບສວນເພື່ອຂະຫຍາຍຜົນຈາກຜູ້ກ່ຽວ ຈຶ່ງສາມາດກຳນົດເປົ້າໝາຍຜູ້ຖືກຫາຕ່າງໆໄດ້ຊັດເຈນຂຶ້ນຕື່ມ. ເມື່ອທຽບໃສ່ກັບການດຳເນີນຄະດີໃນເບື້ອງຕົ້ນ, ໂດຍສະເພາະແມ່ນບັນດາແຫຼ່ງງົບປະມານທີ່ຖືກຍັກຍອກ ຫຼື ລັກລອບຖອນອອກໄປໂດຍທີ່ບໍ່ຖືກຕ້ອງນັ້ນ, ມີທັງໝົດຄື ບ້ວງເງິນຄ້ຳປະກັນຂອງພະແນກການເງິນ, ຂອງພະແນກແຜນການ ແລະ ການລົງທຶນ, ບ້ວງເງິນກອງທຶນພັດທະນາຊຸມຊົນຂອງພະແນກພະລັງງານ ແລະ ບໍ່ແຮ່, ບ້ວງເງິນໄມ້ຢືນຕາຍ, ໄມ້ບິກ, ໄມ້ກະຖິນນາລົງ ແລະ ໄມ້ອື່ນໆ, ບ້ວງເງິນໄພພິບັດເມືອງສະໜາມໄຊ, ບ້ວງເງິນຄ້ຳປະກັນທຸລະກິດ, ບ້ວງເງິນກອງທຶນລັດ, ບ້ວງ 90 ກວ່າຕື້ ແລະ ບ້ວງເງິນກູ້ຢືມທະນາຄານພັດທະນາລາວ 53 ກວ່າຕື້. ເປົ້າໝາຍທັງໝົດຈຳນວນ 38 ຄົນ ໄດ້ສະຫຼຸບສົ່ງໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງຕັດສິນແລ້ວຈຳນວນ 12 ຄົນ. ຄະນະສະເພາະກິດ 560 ໄດ້ສືບຕໍ່ດຳເນີນການສືບສວນສອບສວນທີ່ຍັງເຫຼືອຈຳນວນ 26 ຄົນ, ຍິງ 11 ຄົນ. ໃນນີ້ໄດ້ອອກຄຳສັ່ງເປີດການສືບສວນສອບສວນຕື່ມອີກຈຳນວນສາມຄົນ ແລະ ເພີ່ມໃໝ່ຈຳນວນໜຶ່ງຄົນ. ໃນນີ້ມີພະນັກງານລັດຖະກອນຈຳນວນ 19 ຄົນ, ເສຍຊີວິດໜຶ່ງຄົນ, ຍິງເຈັດຄົນ, ພະນັກງານຂັ້ນສູນກາງຄຸ້ມຄອງສາມຄົນ, ບຳນານໜຶ່ງຄົນ, ພະນັກງານທີ່ຕິດພັນກັບການສໍ້ລາດບັງຫຼວງຈຳນວນ 16 ຄົນ, ຍິງສີ່ຄົນ ແລະ ຄະດີອາຍາທົ່ວໄປ 10 ຄົນ, ຍິງຫົກຄົນ. ຜົນຂອງການແກ້ໄຂຄະນະສະເພາະກິດຂັ້ນແຂວງໃນການດຳເນີນສືບສວນສອບສວນຕໍ່ກັບເປົ້າໝາຍ ພະນັກງານຂອງລັດ, ຜູ້ປະກອບການ ແລະ ປະຊາຊົນຈຳນວນໜຶ່ງທີ່ມີສ່ວນກ່ຽວພັນບ້ວງເງິນທີ່ຖືກເສຍຫາຍ, ເຊິ່ງມີລາຍລະອຽດຄື: ໜຶ່ງ, ບ້ວງເງິນຜິດດ່ຽງຫົກບ້ວງ ຈຳນວນ 15 ຕື້ 373 ລ້ານ 755,489 ກີບ ແລະ ເງິນໂດລາຈຳນວນ 369,000 ໂດລາ. ລະອຽດມີຄື ບ້ວງເງິນຄ້ຳປະກັນໂຄງການ ພະແນກແຜນການ ແລະ ການລົງທຶນ ເງິນກີບຈຳນວນ 1 ຕື້ 700 ລ້ານກີບ, ເງິນໂດລາສະຫະລັດຈຳນວນ 216,000 ໂດລາ. ບ້ວງເງິນພັດທະນາຊຸມຊົນ ພະແນກພະລັງງານ ແລະ ບໍ່ແຮ່ແຂວງ ເງິນກີບຈຳນວນ 1 ຕື້ 301 ລ້ານ 435,696 ກີບ, ເງິນໂດລາສະຫະລັດຈຳນວນ 120,000 ໂດລາສະຫະລັດ, ໄມ້ຕາຍຢືນ, ໄມ້ຈົມນ້ຳ, ໄມ້ບິກ, ໄມ້ກະຖິນນາລົງ ແລະ ໄມ້ອື່ນໆ ຈຳນວນ 6 ຕື້ 154 ລ້ານ 761,482 ກີບ, ເງິນໄພພິບັດຈຳນວນ 23 ລ້ານ 582,260 ກີບ ແລະ ເງິນໂດລາຈຳນວນ 8,000 ໂດລາ. ເງິນຄ້ຳປະກັນທຸລະກິດຂະແໜງຊັບສິນແຫ່ງລັດຈຳນວນ 4 ຕື້ 165 ລ້ານ 106,409 ກີບ ແລະ ເງິນໂດລາ 25,000 ໂດລາ. ເງິນກອງທຶນຂອງລັດ ຂະແໜງຄຸ້ມຄອງຊັບສິນແຫ່ງລັດຈຳນວນ 2 ຕື້ 28 ລ້ານ 869,642 ກີບ. ສອງ, ບ້ວງເງິນລາຍຮັບຂອງແຂວງຈຳນວນ 90 ຕື້ 118 ລ້ານ 712,029 ກີບ. ຜ່ານການກວດກາ ແລະ ເກັບກຳຂໍ້ມູນ ໄດ້ພົບເຫັນເງິນທີ່ຖືກຖອນຈາກຄັງເງິນ ມີເອກະສານທີ່ກ່ຽວຂ້ອງຄື ຂໍ້ຕົກລົງອະນຸມັດຖອນເຈັດຂໍ້ຕົກລົງ ແລະ ເຊັກເງິນຈຳນວນ 10 ໃບ, ມີສາມທະນາຄານຄື ທະນາຄານພັດທະນາລາວຈຳນວນ 50 ຕື້ກີບ, ທະນາຄານການຄ້າຈຳນວນ 34 ຕື້ກວ່າກີບ ແລະ ທະນາຄານລາວຫວຽດຈຳນວນ 5 ຕື້ກີບ. ໃນນີ້ໄດ້ກວດກາພົບເຫັນການມອບເງິນເຂົ້າຄັງຄືນ ເງິນກີບຈຳນວນ 43 ຕື້ 38 ລ້ານ 778,539 ກີບ ແລະ ເງິນໂດລາ 154,000 ໂດລາ. ສາມ, ບ້ວງເງິນກູ້ຢືມທະນາຄານພັດທະນາລາວ 53 ຕື້ກວ່າກີບ. ຜ່ານການກວດກາ ແລະ ເກັບກຳຂໍ້ມູນຂອງຄະນະສະເພາະກິດເຫັນວ່າ ເປັນການຕົກລົງເຫັນດີຂອງຄະນະປະຈຳພັກແຂວງ, ມີບົດບັນທຶກກອງປະຊຸມຄັ້ງວັນທີ 30 ພຶດສະພາ 2022 ຂໍ້ຕົກລົງສະບັບເລກທີ 736/ຈຂອປ ລົງວັນທີ 22 ມິຖຸນາ 2022 ໄດ້ມີສັນຍາກູ້ຢືມເງິນກັບທາງທະນາຄານພັດທະນາລາວ ສະບັບເລກທີ LN-120/2022/LDB.HO ເລກບັນຊີເງິນກູ້ LD ຈຳນວນເງິນກູ້ຢືມແມ່ນ 53 ຕື້ 141 ລ້ານ 4 ພັນກີບ, ອັດຕາດອກເບ້ຍ 11.5%, ຈຳນວນ 15 ຕື້ 639,976,489 ກີບ, ລວມຕົ້ນທຶນ ແລະ ດອກເບ້ຍ 68,880,986,489 ກີບ, ກຳນົດໄລຍະເວລາ 60 ເດືອນ, ເລີ່ມແຕ່ວັນທີ 1 ກັນຍາ 2022 ຫາ 31 ສິງຫາ 2027. ຜ່ານການກວດກາໄດ້ພົບເຫັນຂໍ້ຕົກລົງອະນຸມັດຖອນຈຳນວນ 13 ຂໍ້ຕົກລົງ ແລະ ມີເຊັກຈຳນວນ 22 ໃບ, ເປັນຈຳນວນເງິນທັງໝົດ 95,759,789,738 ກີບ. ເປົ້າໝາຍກູ້ຢືມເງິນແມ່ນເພື່ອຊຳລະໂຄງການລົງທຶນຂອງລັດຈຳນວນ 13 ໂຄງການ, ມີຫ້າບໍລິສັດ. ຜົນການເກັບກູ້ບ່ວງເງິນຕ່າງໆທີ່ຖືກເສຍຫາຍ ສາມາດເກັບກູ້ໄດ້ຈຳນວນ 918,696,920 ກີບ ແລະ ໄດ້ອອກຄຳສັ່ງຍຶດອາຍັດຊັບສິນປະເພດຕ່າງໆ ມີຄື: ໜຶ່ງ, ຍຶດອາຍັດທີ່ດິນຈຳນວນ 14 ຕອນ, ສອງ, ລົດໃຫຍ່ຈຳນວນສີ່ຄັນ, ສາມ, ລົດຈັກຈຳນວນສອງຄັນ, ສີ່, ໂທລະສັບຈຳນວນໜຶ່ງໜ່ວຍ. ປັດຈຸບັນຄະນະສະເພາະກິດ 560 ໄດ້ສຳເລັດການດຳເນີນການສືບສວນສອບສວນ ແລະ ໄດ້ສົ່ງສຳນວນຄະດີໃຫ້ອົງການໄອຍະການປະຊາຊົນແຂວງສຳເລັດແລ້ວ. ດັ່ງນັ້ນ, ຄະນະສະເພາະກິດຈຶ່ງຖະແຫຼງຜົນການສືບສວນສອບສວນການດຳເນີນຄະດີດັ່ງກ່າວ ໃຫ້ບັນດາການນຳຂັ້ນແຂວງ, ພະແນກການ, ບັນດາເມືອງ ແລະ ທົ່ວສັງຄົມທຸກພາກສ່ວນຮັບຊາບ. ເຖິງຢ່າງໃດກໍດີ, ພວກເຮົາກໍຍັງຈະໄດ້ສືບຕໍ່ວຽກຄົງຄ້າງຈຳນວນໜຶ່ງ, ເຊິ່ງອາດຈະໃຊ້ເວລາໃນການແກ້ໄຂ. ຖ້າໄດ້ຮັບຜົນແນວໃດນັ້ນ, ຈຶ່ງຈະຖະແຫຼງຕື່ມໃນຕໍ່ໜ້າ. ທ່ານ ສຸວັນສີ ແກ້ວວິເສດ ຄະນະປະຈຳພັກແຂວງ, ປະທານຄະນະກວດກາອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ໃນນາມຕາງໜ້າຄະນະສະເພາະກິດຂອງແຂວງ, ຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ນັກທຸລະກິດ, ຜູ້ປະກອບການ, ນັກຮຽນ, ນັກສຶກສາ, ຈົ່ງມີສະຕິລະວັງຕົວຕໍ່ເລ່ຫຼ່ຽມກົນອຸບາຍຕ່າງໆນານາ ໃນການກູ້ຢືມເງິນ ແລະ ປ່ຽນເງິນ, ເຊົ່າຊັບສິນ, ການຫຼິ້ນຫວຍ, ເກມພະນັນອອນລາຍ ແລະ ກິດຈະກຳອື່ນໆທີ່ຜິດກັບລະບຽບກົດໝາຍ. ຊ່ວຍເປັນຫູເປັນຕາຊ່ວຍເຈົ້າໜ້າທີ່, ໂດຍສະເພາະແມ່ນຜູ້ທີ່ເປັນສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຕ້ອງເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ມີຄຸນສົມບັດສິນທຳປະຕິວັດ ແລະ ຈັນຍາບັນ ຈັນຍາທຳ ຕໍ່ຫຼັກການວິຊາສະເພາະ, ລະບຽບກົດໝາຍທີ່ກ່ຽວຂ້ອງກັບຂະແໜງການຂອງຕົນ. ກ່ອນອື່ນຂໍຮຽນບັນດາທ່ານປະທານທັງຫຼາຍ, ຄະນະພັກ, ຄະນະນຳທຸກທ່ານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນອຳນາດການປົກຄອງ ພ້ອມດ້ວຍສື່ມວນຊົນ, ພໍ່ແມ່ປະຊາຊົນບັນດາເຜົ່າຊາວໄທນາພື້ນທີ່ນັບຖື. ເລື່ອງມື້ນີ້ແມ່ນພວກເຮົາພ້ອມກັນຮັບຮູ້ຜົນການກວດກາເກັບກຳຂໍ້ມູນ ສືບສວນສອບສວນຄະດີສໍ້ລາດບັງຫຼວງ ລະບ່ວງເງິນຫົກບ່ວງ ແລ້ວກະບ່ວງເງິນ 90 ກວ່າຕື້ ແລ້ວກະບ່ວງເງິນ 53 ຕື້ກີບ ໂດຍປະຕິບັດຕາມກົດໝາຍວ່າດ້ວຍຕ້ານການສໍ້ລາດບັງຫຼວງ ສະບັບເລກທີ 52/ສພຊ ລົງວັນທີ 28 ມິຖຸນາ ປີ 2024 ແລະ ກົດໝາຍວ່າດ້ວຍການກວດກາລັດ ສະບັບເລກທີ 25 ສພຊ ລົງວັນທີ 29 ປີ 2022, ກົດໝາຍວ່າດ້ວຍການດຳເນີນຄະດີອາຍາ ສະບັບເລກທີ 37 ສພຊ ລົງວັນທີ 14 ພະຈິກ ປີ 2017 ແລະ ກໍຄືການຂໍ້ຕົກລົງຂອງເຈົ້າແຂວງ ສະບັບເລກທີ 560 ຈຂອພ ລົງວັນທີ 15 ພຶດສະພາ ປີ 2025. ບົດສະຫຼຸບການສືບສວນສອບສວນຄະດີສໍ້ລາດບັງຫຼວງ ຄັ້ງວັນທີ 31 ເດືອນ 12 ປີ 2025. ສະພາບລວມຂອງຄະນະສະເພາະກິດ 560 ຄະນະສະເພາະກິດແຂວງຕາມຂໍ້ຕົກລົງຂອງເຈົ້າແຂວງ ສະບັບເລກທີ 560 ຈຂອພ ລົງວັນທີ 15 ພຶດສະພາ ປີ 2025 ປະກອບມີເຈັດພາກສ່ວນນອນຢູ່ໃນຂໍ້ຕົກລົງດັ່ງກ່າວ ເຊິ່ງມີຄື ອົງການກວດກາລັດ, ຫ້ອງວ່າການແຂວງ, ຄະນະຈັດຕັ້ງແຂວງ, ກອງບັນຊາການ ປກສ ແຂວງ, ອົງການໄອຍະການປະຊາຊົນແຂວງ, ສານປະຊາຊົນແຂວງ ແລະ ພະແນກການເງິນແຂວງ. ມີພະນັກງານ ໃນຄະນະຕາມຂໍ້ຕົກລົງດັ່ງກ່າວ 27 ທ່ານ, ຍິງສາມທ່ານ ແລະ ຍັງມີຂໍ້ຕົກລົງເພີ່ມເຕີມອີກຈຳນວນໜຶ່ງ ເພື່ອຈັດຕັ້ງປະຕິບັດວຽກງານຕາມພາລະບົດບາດ ໜ້າທີ່ສິດທີ່ໄດ້ກຳນົດໄວ້ໃນຂໍ້ຕົກລົງດັ່ງກ່າວ, ປະຕິບັດຕາມການຊີ້ນຳນຳພາຂອງຄະນະນຳຂັ້ນແຂວງ ແລະ ອີງຕາມກົດໝາຍກ່ຽວຂ້ອງ. ພ້ອມນັ້ນກໍໄດ້ກຳນົດວຽກງານທີ່ຕ້ອງໄດ້ສຸມໃສ່ ໄດ້ຈັດຕັ້ງປະຕິບັດ, ມອບໝາຍໃຫ້ບຸກຄົນຮັບຜິດຊອບສ້າງແຜນການເຄື່ອນໄຫວຂອງຄະນະສະເພາະກິດຢ່າງລະອຽດຈະແຈ້ງ, ໂດຍແບ່ງອອກເປັນສາມໜ່ວຍງານ ຄື ໜ່ວຍງານສືບສວນສອບສວນ, ໜ່ວຍງານເກັບກຳຂໍ້ມູນຫຼັກຖານ, ບັນຊີເງິນຝາກ ແລະ ຄຸ້ມຄອງເຄື່ອງຂອງກາງ, ໜ່ວຍງານກອງເລຂາ ເພື່ອຈັດຕັ້ງປະຕິບັດວຽກງານຕົວຈິງ, ເກັບກຳຂໍ້ມູນຫຼັກຖານ, ສືບສວນສອບສວນເປົ້າໝາຍ, ຍຶດອາຍັດເຄື່ອງຂອງກາງ ແລະ ປະຕິບັດວຽກງານອື່ນໆ ໃຫ້ມີຄວາມຈະແຈ້ງຊັດເຈນ, ໂດຍສຸມໃສ່ບ່ວງເງິນຜິດດ່ຽງຫົກບ່ວງ, ບ່ວງເງິນ 90 ກວ່າຕື້, ບ່ວງເງິນ 53 ຕື້ ທີ່ແຂວງໄດ້ກູ້ຢືມຈາກທະນາຄານພັດທະນາລາວ. ຂະບວນການຂັ້ນຕອນໃນການແກ້ໄຂ ວິທີການຕໍ່ການນຳໃຊ້ຫຼັກວິຊາສະເພາະຂອງວຽກງານສືບສວນສອບສວນ, ປະສານສົມທົບກັບພາກສ່ວນກ່ຽວຂ້ອງ, ສະໜອງຂໍ້ມູນ, ວິໄຈຂໍ້ມູນທີ່ເປັນວິທະຍາສາດ, ທັງປຸກລະດົມຊຸກຍູ້ທຸກພາກສ່ວນທີ່ກ່ຽວຂ້ອງໃນສັງຄົມ ໃນການສະໜອງຂໍ້ມູນເປັນປະໂຫຍດ ເພື່ອສົມທຽບໃສ່ເອກະສານອະນຸມັດການຖອນເງິນຈາກຄັງເງິນປະຈຳແຂວງ. ບັນດາພະແນກການກ່ຽວຂ້ອງ, ບັນດາພະແນກການກົມກອງທີ່ມີບັນຊີເງິນຝາກຢູ່ຄັງເງິນໃນແຕ່ລະໄລຍະ. ດຳເນີນທຸກວິທີການມາດຕະການທີ່ຈຳເປັນເພື່ອຜູ້ຕ້ອງຫາຫຼົບຕົວໜີ ກໍຄືທ້າວສຸລິໄຊ ສຸລິຍະໄລ ຫຼື ທ້າວໝູ ທີ່ເອົາຕົວຫຼົບໜີລີ້ຢູ່ປະເທດໄທ ໃຫ້ເຂົ້າມາມອບໂຕ. ຈົນສຸດທ້າຍໃນວັນທີ 4 ເດືອນ 12 ປີ 2024 ຜູ້ກ່ຽວກໍໄດ້ເຂົ້າມາມອບຕົວຕໍ່ເຈົ້າໜ້າທີ່. ຜ່ານການສືບສວນສອບສວນ ເພື່ອຂະຫຍາຍຜົນຈາກຜູ້ກ່ຽວ ຈຶ່ງສາມາດກຳນົດເປົ້າໝາຍຜູ້ຖືກຫາຕ່າງໆໄດ້ຊັດເຈນຂຶ້ນຕື່ມ. ເມື່ອທຽບໃສ່ກັບການດຳເນີນຄະດີໃນເບື້ອງຕົ້ນ, ໂດຍສະເພາະບັນດາແຫຼ່ງງົບປະມານທີ່ຖືກຍັກຍອກ ຫຼື ລັກລອບຖອນອອກໄປໂດຍບໍ່ຖືກຕ້ອງນັ້ນ ມີທັງໝົດບ່ວງຄ້ຳປະກັນຂອງພະແນກແຜນການ ແລະ ການລົງທຶນ, ບ່ວງກອງທຶນພັດທະນາຊຸມຊົນຂອງພະແນກພະລັງງານ ແລະ ບໍ່ແຮ່, ບ່ວງເງິນໄມ້ຍຶດ, ໄມ້ຢືນຕາຍ, ໄມ້ວິກ, ໄມ້ກະຖິນນະລົງ ແລະ ໄມ້ອື່ນໆ, ບ່ວງເງິນໄພພິບັດເມືອງສະໜາມໄຊ, ບ່ວງເງິນຄ້ຳປະກັນທຸລະກິດ, ບ່ວງເງິນກອງທຶນລັດ ບ່ວງ 90 ກວ່າຕື້, ບ່ວງເງິນກູ້ຢືມຈາກທະນາຄານພັດທະນາລາວ 53 ກວ່າຕື້. ເປົ້າໝາຍທັງໝົດ 38 ຄົນ ໄດ້ສະຫຼຸບສົ່ງໃຫ້ໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງຕັດສິນແລ້ວຈຳນວນ 12 ຄົນ. ຄະນະສະເພາະກິດ 560 ໄດ້ສືບຕໍ່ດຳເນີນສືບສວນສອບສວນທີ່ຍັງເຫຼືອຈຳນວນ 26 ຄົນ, ຍິງ 11 ຄົນ. ໃນນັ້ນໄດ້ອອກຄຳສັ່ງເປີດການສືບສວນສອບສວນຕື່ມອີກຈຳນວນສາມຄົນ, ເພີ່ມໃໝ່ຈຳນວນໜຶ່ງຄົນ. ໃນນີ້ມີພະນັກງານລັດຖະກອນຈຳນວນ 19 ຄົນ, ເສຍຊີວິດແລ້ວໜຶ່ງຄົນ, ຍິງເຈັດຄົນ, ພະນັກງານຂັ້ນສູນກາງຄຸ້ມຄອງສາມຄົນ, ບຳນານໜຶ່ງຄົນ, ພະນັກງານທີ່ຕິດພັນກັບການສໍ້ລາດບັງຫຼວງຈຳນວນ 16 ຄົນ, ຍິງສີ່ຄົນ ແລະ ຄະດີອາຍາທົ່ວໄປ 10 ຄົນ, ຍິງຫົກຄົນ. ຜົນຂອງການແກ້ໄຂ, ຄະນະສະເພາະກິດຂັ້ນແຂວງໃນນາມດຳເນີນສືບສວນສອບສວນຕໍ່ເປົ້າໝາຍພະນັກງານຂອງລັດ, ຜູ້ປະກອບການ ແລະ ປະຊາຊົນຈຳນວນໜຶ່ງທີ່ມີສ່ວນກ່ຽວພັນກັບບ່ວງເງິນທີ່ຖືກເສຍຫາຍລາຍລະອຽດ ຄື ໜຶ່ງ ບ່ວງເງິນຜິດດ່ຽງຫົກບ່ວງ ຈຳນວນ 15 ຕື້ 373 ລ້ານ 755,489 ກີບ ແລະ ເງິນໂດລາຈຳນວນ 369,000 ໂດລາ. ລະອຽດດັ່ງນີ້: ບ່ວງເງິນຄ້ຳປະກັນໂຄງການຈາກພະແນກແຜນການການລົງທຶນເກົ່າຫັ້ນເນາະ ຈຳນວນເປັນສະກຸນເງິນກີບ ຈຳນວນ 1 ຕື້ 700 ລ້ານກີບ ແລ້ວກະສະກຸນເງິນໂດລາຈຳນວນ 216,000 ໂດລາ. ສອງ ບ່ວງເງິນພັດທະນາຊຸມຊົນຈາກພະແນກພະລັງງານ ແລະ ບໍ່ແຮ່ແຂວງ ສະກຸນເງິນກີບ 1 ຕື້ 301,435,696 ກີບ, ສະກຸນເງິນໂດລາຈຳນວນ 120,000 ໂດລາ, ບ່ວງໄມ້ຕາຍຢືນ, ໄມ້ຈົມນ້ຳ, ໄມ້ວິກ, ໃບກະຖິນນະລົງ ແລະ ໄມ້ອື່ນໆ ຈຳນວນ 6,154,761,482 ກີບ, ບ່ວງໄພພິບັດ ຈຳນວນເງິນ 23,582,260 ກີບ ແລະ ສະກຸນເງິນໂດລາ 8,000 ໂດລາ, ບ່ວງເງິນຄ້ຳປະກັນທຸລະກິດຈາກຂະແໜງຊັບສິນແຫ່ງລັດ ຈຳນວນ 4,165,106,409 ກີບ ແລະ ສະກຸນເງິນໂດລາ 25,000 ໂດລາ, ເງິນກອງທຶນຂອງລັດ ຂະແໜງຊັບສິນແຫ່ງລັດ ຈຳນວນ 2,028,869,642 ກີບ. ອັນນັ້ນໃນແຫຼ່ງທີໜຶ່ງ. ແຫຼ່ງທີສອງນີ້ລາຍຮັບ ບ່ວງເງິນລາຍຮັບຂອງແຂວງຈຳນວນ 90,118,712,029 ກີບ. ບ່ວງດັ່ງກ່າວຜ່ານການກວດກາເກັບກຳຂໍ້ມູນ ພົບເຫັນເງິນທີ່ຖືກຖອນຈາກຄັງເງິນ ມີເອກະສານທີ່ກ່ຽວຂ້ອງຄື ເອກະສານຂໍ້ຕົກລົງອະນຸມັດຖອນມີເຈັດຂໍ້ຕົກລົງ ແລະກະເຊັກເງິນຈຳນວນ 10 ໃບ ແລະ ມີສາມທະນາຄານ ຄື ທະນາຄານພັດທະນາລາວ ຈຳນວນ 50 ຕື້ກວ່າກີບ, ທະນາຄານການຄ້າຈຳນວນ 34 ຕື້ກວ່າກີບ, ທະນາຄານລາວຫວຽດຈຳນວນ 5 ຕື້ກີບ. ໃນນີ້ໄດ້ກວດກາພົບເຫັນການມອບເງິນເຂົ້າຄັງຄືນຈຳນວນສະກຸນເງິນກີບນີ້ 43 ຕື້ 38,778,539 ກີບ. ເງິນສະກຸນໂດລານີ້ 154,000 ໂດລາ. ອັນນັ້ນບ່ວງທີສອງ. ບ່ວງທີສາມ ບ່ວງເງິນກູ້ຢືມຈາກທະນາຄານພັດທະນາລາວ 53 ກວ່າຕື້ກີບ. ຜ່ານການກວດກາ ແລະ ເກັບກຳຂໍ້ມູນຂອງຄະນະສະເພາະກິດ ເຫັນວ່າເປັນການຕົກລົງເຫັນດີຂອງຄະນະປະຈຳພັກແຂວງ, ມີບົດບັນທຶກກອງປະຊຸມຄັ້ງວັນທີ 30 ພຶດສະພາ ປີ 2022 ແລະ ຂໍ້ຕົກລົງສະບັບເລກທີ 763/ຈຂ.ອປ ລົງວັນທີ 22 ເດືອນ 6 ປີ 2022 ແລະ ມີສັນຍາກູ້ຢືມເງິນກັບທະນາຄານສະບັບເລກທີ LN 2022-102 EDB ເລກບັນຊີເງິນກູ້ LD ຈຳນວນເງິນກູ້ທັງໝົດ 53 ຕື້ 141 ລ້ານ 10 ພັນກີບ, ອັດຕາດອກເບ້ຍ 11.5 ເປີເຊັນ, ຈຳນວນເງິນຄ່າດອກເບ້ຍຫັ້ນ 15 ຕື້ 739 ລ້ານ 976,489 ກີບ, ລວມຕົ້ນທຶນ ແລະ ດອກເບ້ຍ 68 ຕື້ 880 ລ້ານ 986,489 ກີບ, ກຳນົດໄລຍະເວລາ 60 ເດືອນ, ເລີ່ມແຕ່ວັນທີ 1 ເດືອນ 9 ປີ 2022 ຫາວັນທີ 31 ເດືອນ 8 ປີ 2027. ຜ່ານການກວດກາໄດ້ພົບເຫັນຂໍ້ຕົກລົງອະນຸມັດຖອນຈຳນວນ 13 ຂໍ້ຕົກລົງ ແລະ ມີເຊັກຈຳນວນ 22 ໃບ, ເປັນຈຳນວນເງິນທັງໝົດ 95 ຕື້ 759 ລ້ານ 789,738 ກີບ. ເປົ້າໝາຍກູ້ຢືມເງິນແມ່ນເພື່ອຊຳລະໂຄງການລົງທຶນຂອງລັດຈຳນວນ 13 ໂຄງການ ມີຫ້າບໍລິສັດ. ຜົນການເກັບກູ້ບ່ວງເງິນຕ່າງໆທີ່ຖືກເສຍຫາຍ ແລະ ສາມາດເກັບກູ້ໄດ້ 918 ລ້ານ 696,920 ກີບ ແລະ ໄດ້ຄຳສັ່ງຍຶດອາຍັດຊັບສິນປະເພດຕ່າງໆ ມີຄື ໜຶ່ງ ຍຶດອາຍັດທີ່ດິນຈຳນວນ 14 ຕອນ, ສອງ ລົດໃຫຍ່ຈຳນວນສີ່ຄັນ, ສາມ ລົດຈັກຈຳນວນສອງຄັນ, ສີ່ ໂທລະສັບຈຳນວນໜຶ່ງໜ່ວຍ. ມາຮອດປັດຈຸບັນ ຄະນະສະເພາະກິດ 560 ໄດ້ສຳເລັດການດຳເນີນການສືບສວນສອບສວນ ແລະ ໄດ້ສົ່ງຄະດີດັ່ງກ່າວໃຫ້ອົງການໄອຍະການສານໄອຍະການປະຊາຊົນແຂວງສຳເລັດແລ້ວ. ດັ່ງນັ້ນ ມາຮອດມື້ນີ້ ຄະນະສະເພາະກິດແຂວງ ໂດຍປະຕິບັດຕາມມະຕິຂອງກອງປະຊຸມຄະນະປະຈຳພັກແຂວງ ຈຶ່ງໄດ້ມອບໝາຍວຽກງານດັ່ງກ່າວ ຄະນະສະເພາະກິດສະຫຼຸບ ຈຶ່ງຈັດພິທີໃນມື້ນີ້ ເພື່ອຖະແຫຼງຜົນການສືບສວນສອບສວນ ດຳເນີນຄະດີດັ່ງກ່າວ ໃຫ້ບັນດາຄະນະນຳຂັ້ນແຂວງ, ພະແນກການ, ບັນດາຄະນະນຳຂັ້ນເມືອງ ແລະ ທົ່ວສັງຄົມໃນຂອບເຂດທົ່ວແຂວງອັດຕະປື ກໍຄືສັງຄົມທົ່ວປະເທດ ໄດ້ຮັບຮູ້ຮັບຊາບ. ບັນດາທ່ານທີ່ນັບຖື ແລະ ຮັກແພງ, ເຖິງຢ່າງໃດກໍດີ ພວກເຮົາກໍຍັງຈະໄດ້ສືບຕໍ່ ວຽກທີ່ຍັງຄົງຄ້າງຈຳນວນໜຶ່ງ ເຊິ່ງຈະໃຊ້ເວລາໃນການແກ້ໄຂ. ສຳລັບຄະດີທີ່ໄດ້ຖະແຫຼງສຳເລັດມື້ນີ້ ກໍແມ່ນເປັນວຽກເບື້ອງສານໄອຍະການທີ່ສືບຕໍ່ຈັດຕັ້ງປະຕິບັດ. ສ່ວນວຽກທີ່ຍັງຄ້າງໃນບ່ວງດັ່ງກ່າວຫັ້ນ ທາງຄະນະນຳໄດ້ມອບເປັນວຽກປົກກະຕິໃຫ້ພາກສ່ວນອົງການກວດກາ ແລະ ສົມທົບກັບເຈົ້າໜ້າທີ່ຂັ້ນແຂວງ. ພວກເຮົາຈະສືບຕໍ່ເຮັດວຽກຮ່ວມກັນ ຮ່ວມກັບສັງຄົມ ກັບພາກສ່ວນກ່ຽວຂ້ອງ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າຄະນະສະເພາະກິດ ກໍຄືອົງການກວດກາແຂວງ ຂໍຮຽກຮ້ອງມາຍັງບັນດາພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ນັກທຸລະກິດ, ຜູ້ປະກອບການ, ນັກຮຽນຮູ້, ນັກສຶກສາປັນຍາຊົນ ຈົ່ງພ້ອມກັນໃຫ້ການຮ່ວມມືຕໍ່ການຈັດຕັ້ງປະຕິບັດວຽກງານດັ່ງກ່າວ ແລະກະພ້ອມກັນນັ້ນໃຫ້ທົ່ວສັງຄົມສະຕິ ລະວັງຕົວຕໍ່ການເລ່ຫຼ່ຽມກົນອຸບາຍຕ່າງໆນານາໃນການກູ້ຢືມເງິນ ແລະ ແລກປ່ຽນເງິນ, ລວມທັງການເຊົ່າຊັບສິນ, ການຫຼິ້ນພະນັນ, ຫຼິ້ນຫວຍ, ເກມພະນັນອອນລາຍ ແລະ ກິດຈະກຳອື່ນໆທີ່ຜິດຕໍ່ກັບລະບຽບກົດໝາຍ. ຊ່ວຍກັນເປັນຫູເປັນຕາຕໍ່ເຈົ້າໜ້າທີ່, ໂດຍສະເພາະຜູ້ທີ່ເປັນສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ຕ້ອງເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ໃຫ້ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຈັນຍາບັນຈັນຍາທຳຕໍ່ຫຼັກວິຊາສະເພາະ, ປະຕິບັດໜ້າທີ່ວຽກງານດ້ວຍຄວາມໂປ່ງໃສ, ຖືກຕ້ອງຕາມລະບຽບກົດໝາຍທີ່ໄດ້ກຳນົດໄວ້. ອັນນັ້ນ ຜົນຂອງການຖະແຫຼງກ່ຽວກັບຜົນການສືບສວນສອບສວນກໍມາຮອດນີ້ ກໍໝົດພຽງເທົ່ານີ້. ທ້າຍນີ້ ອວຍພອນບັນດາທ່ານທຸກພາກສ່ວນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ. ຂໍຂອບໃຈ.